ເຮືອນນ້ອງປູນາເທົ່າໃດນະ? ຄວາມຍາວເທົ່າໃດ? ເຈັດ. ຄວາມຍາວເຈັດ. ເຈັດ. ຄວາມກວ້າງ? ຄວາມກວ້າງກໍຫົກ. ຫົກ. ອັນນີ້ເພິ່ນຢາກໄດ້ຄວາມຍາວອັນນະ ຫ້າ ເພິ່ນວ່າ ແຕ່ຄວາມກວ້າງນີ້ວ່າຢາກໄດ້ເຈັດວ່າ. ເຈັດ. ເອົາແບບ ມັນກໍລວມກັບແຊັກມັນຫັ້ນແຫຼະເນາະ. ທາງແມ່ເພິ່ນວ່າຢາກໄດ້ຊ່າງແຫຼະວ່າຊັ້ນພີ່ນ້ອງ ກໍເລີຍວ່າຖືໂອກາດເນາະ ລາວມາເຮັດເຮືອນນ້ອງໄຊພໍດີ ພີ່ນ້ອງ ກໍເລີຍຢາກຖາມລາວ ຖາມລາຄາເລີຍເນາະ ວ່າເພິ່ນຊິເວົ້າລາຄາເທົ່າໃດ. ຈະເອົາສ່ຳເຮືອນນ້ອງນ້ຳນັ້ນແຫຼະ ຕົວນັ້ນແຫຼະ ເຮືອນໃຫຍ່ຢູ່ ແຕ່ວ່າເຮັດງ່າຍຕົວນັ້ນ. ໂດຍ ຫຼັງໂມເດີນນີ້ນະ. ອັນນີ້ມັນຍາກ ໃຊ້ເວລາແດ່ ເພາະມັນໄວ້ແຊັກໄວ້ນັ້ນເດ້ ແບບສອງຫຼັງ ມັນນັ້ນເດ້ ສອງຫຼັງຊ້ອນເດ້. ມັນມີສອງຫຼັງ ມີສອງຫຼັງຊ້ອນເດ້. ໂຕໜຶ່ງຕ່ຳ ໂຕໜຶ່ງຊິສູງ ພີ່ນ້ອງເອີຍເນາະ. ຄືເວົ້າເລີຍ ມັນຕອນນີ້ບໍ່ລະ ລອງເບິ່ງ ລອງເບິ່ງ ເວົ້າລາຄາມາເບິ່ງ. 25 ປະມານ 25. ແມ່ນ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າເນາະ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ບ້ານນ້ອງໄຊເນາະ ພີ່ນ້ອງ ພໍດີວ່າທາງຊ່າງແຫຼະເພິ່ນມາເຮັດຫ້ອງຄົວໃຫ້ນ້ອງໄຊເພິ່ນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ເຮົາກະຊິມາຖາມທາງຊ່າງແຫຼະເພິ່ນເບິ່ງເນາະ ພີ່ນ້ອງ ວ່າຂະໜາດເຮືອນພໍ່ຕູ້ອາເດຍນີ້ ຊິລາຄາເທົ່າໃດເນາະ ຄ່າສ້າງເນາະ ພີ່ນ້ອງເນາະ. ເພາະວ່າທາງຜູ້ໃຫຍ່ໃຈດີເພິ່ນຢາກເຮັດໃຫ້ທາງພໍ່ຕູ້ອາເດຍນີ້ 5 ຄູນ 7 ວ່າຊັ້ນເນາະ ພີ່ນ້ອງ ຊົງດຽວກັນກັບເຮືອນນ້ອງປູນາ ພີ່ນ້ອງເນາະ. ທາງຜູ້ໃຫຍ່ເພິ່ນຢາກເຮັດໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ດຽວເຂົ້າໄປຫາທາງຊ່າງແຫຼະເພິ່ນກ່ອນ ພີ່ນ້ອງ ໄປຖາມນຳກັນເນາະ ວ່າຊິລາຄາເທົ່າໃດ ພີ່ນ້ອງ. ໂດຍ ໄປ ພີ່ນ້ອງເອີຍເນາະ. ຮ້ອນແທ້ນີ້. ສະບາຍດີເດີ ບ່າວໄລ. ຮ້ອນເນາະ ບ່າວໄລເນາະ. ບໍ່ໄດ້ເຈີບ່າວບຸນຄົງຫຼາຍມື້ເຕີບແລ້ວເນາະ. ເປັນຈັ່ງໃດ ຍັງບໍ່ໄດ້ໄປເຮັດວຽກບໍ່? ບໍ່ ຍັງ. ເບິ່ງຊ່າງແລ້ວເນາະ. ໂດຍ ອ່ະ ມາພີ້ທາງນີ້ ບ່າວບຸນຄົງ. ໄປ ແຕ່ກໍບໍ່ມີຜູ້ເບິ່ງຫັ້ນນະ. ໂດຍ ອ່ະ ຂໍອະນຸຍາດ ເດີ. ຄືວ່າແຫຼະ ລູກກັບເມຍ ປະໃຫ້ຜູ້ຍິງເບິ່ງ ມັນພັດບໍ່ຄືຜູ້ຊາຍເດ້ເນາະ. ໂດຍ ແມ່ນແຫຼະ ພີ່ນ້ອງເອີຍເນາະ. ກໍຄືເພິ່ນມາເຮັດມື້ນີ້ເນາະ. ໂດຍ. ທາງຊ່າງແຫຼະ ພີ່ນ້ອງເອີຍເນາະ. ຄືທາງນີ້ຫ້ອງນ້ຳເນາະ. ສະບາຍດີເດີຊ່າງເດີ. ໂດຍ ພໍດີວ່າມີເລື່ອງຊິຖາມແຫຼະມື້ນີ້ ເຈົ້າມາເຮັດຢູ່ພີ້ແລ້ວກໍໄດ້ເນາະ. ຂະໜາດສ່ຳໃດນີ້ ຫ້ອງນ້ຳນີ້? 3 ແມັດ 20. ຄວາມຍາວນີ້ 3 ແມັດ 20. ອັນນັ້ນ 2 ແມັດ 20. 2 ແມັດ 20 ເນາະ. ແຕ່ວ່າເຮືອນຄົວນີ້ຊິກວ້າງກວ່າເນາະ. ບໍ່ໄດ້ຫານເນາະ ແບບວ່າເອົາແບບໃຫ້ທາງນັ້ນຫຼາຍກວ່າເນາະ. ໃຫ້ທາງນັ້ນກວ້າງ. 3 ແມັດ ອັນນັ້ນຕິ 3 ແມັດ 20 2 ແມັດ 30. 2 ແມັດ 30 ເນາະ ຄວາມກວ້າງເນາະ. ແມ່ນ. 3 ແມັດ 20. ອັນນີ້ເຮືອນຄົວໃຫ້ມັນກວ້າງໜ້ອຍໜຶ່ງ. ອໍ ໂອເຄ ກໍ ໄວ້ຖ້ວຍໄວ້ຫຍັງເດ້. ແມ່ນໆໆ ແມ່ນຄວາມບ່າວບຸນຄົງເພິ່ນເວົ້າຢູ່ ເພິ່ນຢາກໄດ້ກວ້າງເທົ່ານັ້ນເນາະ ພີ່ນ້ອງ. ເວລາເຮັດຢູ່ເຮັດກິນ ນັ່ງກິນເຂົ້າກິນຫຍັງກໍນັ່ງໄດ້ເນາະ. ມັນກວ້າງຫັ້ນນະເນາະ ມັນບໍ່ແຄບເກີນໄປ. ອັນນີ້ກໍຖືວ່າກວ້າງຢູ່ເດ້ ນີ້ກໍໄດ້ເນາະ. ອາບນ້ຳອາບຫຍັງກໍອາບຢູ່ນີ້ເລີຍ ພີ່ນ້ອງເອີຍເນາະ. ຄືເຫັນແບບວ່າເຮືອນປູນາກໍຍັງແບບວ່າ ເທົ່າໃດກໍ 2 ຄູນ 3. 2 ຄູນ 3 ສອງຫ້ອງກໍຍັງກວ້າງ ສອງຫ້ອງກໍຍັງກວ້າງນະ. 2 ຄູນ 3. ແມ່ນ ເຮືອນນ້ອງປູນາກໍເນາະ ສອງຫ້ອງເນາະ. ແບບວ່າແບ່ງເທົ່າໃດນັ້ນນະ? ແບ່ງເບິ່ງນີ້ ເບິ່ງຫ້ອງນ້ຳຫ້ອງໄຟຟ້ານີ້ ແມັດ 20 ສ່ວນນັ້ນແມັດ 8 ກໍຍັງກວ້າງ. ໂອ້ ຍັງກວ້າງແຫຼະ. ອັນນີ້ມີ 2 ແມັດ 3 ແມັດ 3 ແມັດປາຍ 2 ແມັດປາຍ. ອັນນີ້ 2 ແມັດ 3 ເນາະ. 2 ແມັດ 30 2 ແມັດ 30 ກໍຍັງບໍ່ກວ້າງ. ເຮົາເຮັດໃຫ້ເພິ່ນນະ 2 ຄູນ 2 ກໍຍັງແບບປະກວ້າງໜຶ່ງ ພີ່ນ້ອງເອີຍເນາະ. ຢູ່ບ້ານອາໄລໂຕອາໄລໃຫຍ່ນະ ຂອງພໍ່ນ້ອງປາ ພີ່ນ້ອງເອີຍເນາະ. ອັນນີ້ກໍຄືແບບ ໂອ້ ສາມາດແບບອາບນ້ຳກັບລູກກັບເຕົ້າກໍໄດ້ເລີຍນີ້ ພີ່ນ້ອງເນາະ. ໄວເນາະ ມາເຮັດແປັບໆ ຄືເຫັນ ຄືມາສອງຄົນນະ. ສອງຄົນ ສອງຄົນກໍວຽກນີ້ ບໍ່ ເພິ່ນບໍ່ໄດ້ມາເຮັດນຳບໍ່? ສອງຄົນ. ໂອ້ ເຮົາຂໍອະນຸຍາດແດ່ໜ້ອຍໜຶ່ງເນາະ ແບບມັນ ບ່າວບຸນຄົງ ໂດຍ ຢືມໄມແດ່ໜ້ອຍໜຶ່ງເນາະ ຖາມຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ຊິຖາມເລື່ອງເຮືອນພໍ່ຕູ້ອາດຽນຳເຈົ້າ ແບບວ່າ 5 ຄູນ 7 ນີ້ ລາຄາເທົ່າໃດ? 5 ຄູນ 7 ແມ່ນ ແບບຊົງດຽວກັນກັບເຮືອນນ້ອງປູນາຫັ້ນນະ. ແບບນັ້ນເລີຍ. ແມ່ນ ເພິ່ນຢາກໄດ້ແບບນັ້ນຫັ້ນນະ. ແບບນັ້ນ ຜູ້ໃຫຍ່ເພິ່ນຢາກໄດ້ແບບນັ້ນ. ແບບນັ້ນແຫຼະ ໂຕປູນາມີແຕ່ 6 ຄູນ 7 ເນາະ. ເອົາ ເຮືອນນ້ອງປູນາເທົ່າໃດນະ? ຄວາມຍາວເທົ່າໃດ? 7 ຄວາມຍາວ 7. 7 ຄວາມກວ້າງ? ຄວາມກວ້າງກໍ 6. 6. ອັນນີ້ເພິ່ນຢາກໄດ້ຄວາມຍາວອັນນະ 5 ເພິ່ນວ່າ ແຕ່ຄວາມກວ້າງນີ້ວ່າຢາກໄດ້ 7 ວ່າ 7 ເອົາແບບ ມັນກໍລວມກັບແຊັກມັນຫັ້ນແຫຼະເນາະ. ລວມກັບແຊັກມັນເລີຍ 7 ລວມກັບຕົວນັ້ນເລີຍ. ແມ່ນ ແມ່ນ ມີແຕ່ຫ້ອງໜຶ່ງເລີຍ ຕົວນັ້ນ 3 ແມັດເລີຍ. ໂດຍ ໂດຍ ແມ່ນ ແມ່ນ 3 ແມັດເລີຍ. ເພິ່ນວ່າເຮືອນນ້ອງປູນາງາມວ່າຊັ້ນ ທາງແມ່ເພິ່ນວ່າຢາກໄດ້ຊ່າງແຫຼະວ່າຊັ້ນ ພີ່ນ້ອງ ກໍເລີຍວ່າຖືໂອກາດເນາະ ລາວມາເຮັດເຮືອນນ້ອງໄຊພໍດີ ພີ່ນ້ອງ ກໍເລີຍຢາກຖາມລາວ ຖາມລາຄາເລີຍເນາະ ວ່າເພິ່ນຊິເວົ້າລາຄາເທົ່າໃດ. ຈະເອົາຊ່ຳເຮືອນນ້ອງນ້ຳນັ້ນແຫຼະ ຕົວນັ້ນແຫຼະ ເຮືອນໃຫຍ່ຢູ່ ແຕ່ວ່າເຮັດງ່າຍຕົວນັ້ນ. ໂດຍ ຫຼັງໂມເດີນນີ້ນະ. ອັນນີ້ມັນຍາກ ໃຊ້ເວລາແດ່ ເພາະມັນໄວ້ແຊັກໄວ້ນັ້ນເດ້ ແບບສອງຫຼັງມື້ນັ້ນເດ້ ສອງຫຼັງຊ້ອນເດ້. ມັນມີສອງຫຼັງ ມີສອງຫຼັງຊ້ອນເດ້. ໂຕໜຶ່ງຕ່ຳ ໂຕໜຶ່ງຊິສູງ ພີ່ນ້ອງເອີຍເນາະ. ຄືເວົ້າເລີຍ ມັນຕອນນີ້ເວລາ ລອງເບິ່ງ ລອງເບິ່ງ ເວົ້າລາຄາມາເບິ່ງ. 25 ປະມານ 25. ແມ່ນ. 25 ລ້ານ. ເຈົ້າ. ເກົ້າຕົ້ນ ພີ່ນ້ອງ ເພິ່ນຊື້ມາກໍໄດ້ ເສົານະ. ເກົ້າຕົ້ນກໍພໍດີງາມແລ້ວຊັ້ນ ເພິ່ນບໍ່ໜ້າເຊື່ອວ່າມັນມີກີບໂພດ. ເກົ້າຕົ້ນພໍດີ ຄັກ ມັນແໜ້ນ. 12 ເສົາ. ໂດຍ. ມີແຕ່ 2 ແມັດປາຍ 2 ແມັດປາຍ. ເກົ້າຕົ້ນນີ້ແມ່ນບໍ່? ເກົ້າຕົ້ນ ເກົ້າຕົ້ນ ເກົ້າຕົ້ນກໍເຮົາກໍຫານເອົານີ້ນະ. ເກົ້າຕົ້ນນີ້ 25 ລ້ານ ຊົງດຽວກັນກັບເຮືອນນ້ອງປູນາ. ມັນຊົງແບບມັນຍາກອັນໜຶ່ງແລ້ວກໍມັນ ເຮືອນນ້ອງປູນາຈັກລ້ານ? ຕອນນັ້ນເຮັດ 20 ລ້ານ. ມັນຍັງບໍ່ໄດ້ຫຍັງເລີຍ ລາຍກາຍຊິນເປືອກຍັງຕົກໄດ້ແຕ່ພຸ້ນລະ. 20 ລ້ານບໍ່ ເຮືອນນ້ອງປູນາ? 20 ລ້ານ ອ້າຍນີ້ເຮັດ ເຮົາບໍ່ໄດ້ນັ້ນເລີຍ. ແຕ່ໄດ້ແຕ່ພຸ້ນລະ 3 ລ້ານປາຍ ເຮັດຫຍັງບໍ່ໄດ້ ແບ່ງກັນເຫຼືອ. ດຽວເຮົາຊິໄປປຶກສາກັນເບິ່ງກັບໝູ່ຄູ່ວ່າຊິຈັ່ງໃດເນາະ. ພໍ່ນ້ອງນັ້ນເດ້ ພໍ່ນ້ອງສາວນັ້ນເດ້ ພໍ່ນ້ອງ ສາວລານ້ອຍນັ້ນເດ້ ນ້ອງລານ້ອຍບໍ? ແມ່ນ. ຜູ້ໃຫຍ່ວ່າຢາກໃຫ້ເອົາເຈົ້າ ວ່າຄະແນນວ່າເຈົ້າບໍ່ມີທີມງານກໍດຶງລາວເຂົ້າກໍໄດ້. ບໍ່ ຕ້ອງມີ ໃຫ້ລາວເຂົ້າ. ບໍ່ ແຕ່ວ່າເພິ່ນນະສະເໜີມາວ່າຢາກໄດ້ເຈົ້າຫັ້ນນະ. ເຈົ້າໆ ຜູ້ໃຫຍ່ວ່າຢາກໄດ້ເຈົ້າ ໃຫ້ເຈົ້າເຮັດໃຫ້ຫັ້ນນະ. ຄັນວ່າລາວບໍ່ມີວຽກເຮັດກໍດຶງລາວເຂົ້າກໍໄດ້ ຄັນວ່າທີມງານເຈົ້າບໍ່ມີເດ້. ຕ້ອງມີຊຸດນີ້ແຫຼະ ເຂົາຄາວຽກມີແຕ່ຫ້ອງນ້ຳນີ້ແຫຼະ. ເຂົາເຈົ້າເຮັດວຽກເຮັດຫຍັງຕອນນີ້ເນາະ ທີມງານເຈົ້າເນາະ. ອໍ ຄະແນນວ່າເຈົ້າລົງມືເຮັດນີ້ ຄືແບບເຈົ້າເອົາມາຄົບຄືເກົ່າ? ຄືເກົ່າ. 25 ລ້ານ ລ້າງຕີນຂຶ້ນຢູ່ເນາະພີ່ນ້ອງ. ແມ່ນ ກໍຄື ໂອ້ ກໍຖືວ່າ ບໍ່ມີເລີຍ. ມັນເຮັດຍາກບໍ່? ຍາກເລີຍ ອັນນີ້ເນາະ ມັນໃຊ້ເວລາເດ້. ຈະເບິ່ງເຮັດຢູ່ພຸ້ນນີ້ 19 ວັນ ເຮືອນນ້ອງອັນນັ້ນເດ້. ຊົງເຮືອນນ້ອງອັນນັ້ນເນາະ ນ້ອງນ້ຳພັດ ນ້ອງນ້ຳ ຊົງແບບນີ້ເນາະ ຊົງແບບເຮືອນນ້ອງຊາຍເນາະ. ມີ 19 ວັນ ອັນນີ້ມີ 30 ປາຍວັນ ເຮັດເຮືອນພຸ້ນນະ ໃຊ້ເວລາແບບນັ້ນ. ໂດຍ ໂດຍ ເປັນໄມ້ເປັນຫຍັງນີ້ນະ ຊິສ້າງຫຼາຍເຕີບຢູ່ເນາະ ຄິດວ່າ. ໂອ້ ຕ້ອງໄດ້ຫຼາຍແລ້ວໄມ້ ເຮືອນເຮົາເຊັດແບບນັ້ນ. ໂອ້ ຂັ້ນຕ່ຳນີ້ກໍຕ້ອງຄຳນວນເບິ່ງກ່ອນແຫຼະ. ຄະແນນວ່າແມ່ເພິ່ນຕົກລົງວ່າ ເອົາສ້າງແຫຼະ 25 ລ້ານ ກະເອົາເພິ່ນເລີຍກະພໍດີແຫຼະ ຊິໃຫ້ເຈົ້າຄຳນວນອັນນັ້ນໃຫ້ເລີຍ. ຄຳນວນອັນນັ້ນ ເລື່ອງໄມ້ເລື່ອງຕອກ ເຮົາກໍຊິສັ່ງໄມ້ເລີຍຫັ້ນນະ. ພໍດີວ່າເຮົາກໍຊິໄປແຈ້ງເພິ່ນເນາະ. 25 ລ້ານ ພີ່ນ້ອງຄອມເມັນມາດູ ພີ່ນ້ອງວ່າມັນຖືກຫຼືແພງເນາະ. ສົມມຸດວ່າລົດໄດ້ບໍ່? ເອົາ ສົມມຸດວ່າລົດເນາະ. 5 ຄູນ 6 5 ຄູນ 6 ເນາະ. ແມ່ນ 5 ຄູນ 6 ເອີຍ 5 ຄູນ 7. 5 ຄູນ 7. ແມ່ນໆໆ. ສ່ຳເຮືອນປູນາເລີຍເນາະ. 5 ຄູນ 7. ເອີ ໝົດນັ້ນເລີຍ. ໃຊ້ເວລານະ ເພາະມັນເນາະ ລຸ້ນນີ້ຍັງໄຄແດ່. 5 ຄູນ 7 5 ຄູນ 7. ໝົດແບບນີ້ຍັງໄຄແດ່ ວ່າຈະເວົ້າໄດ້. ເຮືອນນ້ອງເອັດນະ ຊົງໂມເດີນ 5 ຄູນ 6 ອັນນັ້ນ ລວມກັບແຊັກໝ່ອງນີ້ແຫຼະ ແຊັກໝ່ອງທາງຂຶ້ນນີ້ແຫຼະ ພີ່ນ້ອງເອີຍເນາະ. ອັນນັ້ນຜູ້ໃຫຍ່ເພິ່ນເນັ້ນວ່າບໍ່ຕ້ອງເຮັດອັນນັ້ນຫຼາຍ ເພິ່ນວ່າ ເກີຍບ່ອນນັ່ງກິນເຂົ້າກໍເຮັດ ເອົາເນັ້ນທາງໃນໃຫ້ແບບມັນກວ້າງ ກວ້າງນະ. ແມ່ນ ໃຫ້ມັນກວ້າງແບບບໍ່ຕ້ອງຈົ່ງໄວ້ຫຼາຍນະ ທາງອັນນະ ທາງຂຶ້ນນະ ເອົາພໍໄດ້ເພິ່ນນັ່ງກິນເຂົ້າເນາະ ແຕ່ວ່າເນັ້ນເອົາທາງໃນ ໜ້າຊິຫ້ອງນະ ເຮືອນນ້ອງປູນາສອງຫ້ອງບໍ່? ສາມ. ສາມບໍ່? ສາມ. ອັນນີ້ເຮົາກໍເຮັດຫ້ອງໜຶ່ງ ອັນນີ້ໄປຫັ້ນກໍເຮັດຫ້ອງໂລ່ງໄປເລີຍ. ແມ່ນ. ຫ້ອງສາມ ມີ 12 ເສົາເດ້. ອັນນີ້ເກົ້າເສົາ ມີແຕ່ສອງຫ້ອງ. ເກົ້າເສົາກໍສອງຫ້ອງ. ສອງຫ້ອງ. ກັ້ນຫ້ອງໜຶ່ງເນາະ ທີ່ເຫຼືອ ເວົ້າກັນໃໝ່ ມັນໄດ້ເຂົ້າ. ໂດຍ ດຽວໄປ ໃຫ້ຄຳຕອບໃໝ່. ໂດຍ ດຽວໄປຖາມຜູ້ໃຫຍ່ເພິ່ນເບິ່ງກ່ອນເດີ. ເຮົາກໍປຶກສາ ຄັນວ່າເພິ່ນວ່າ ເອົ້າ ຕົກລົງລູກ ເຮົາກໍປຶກສາ ເອົາຊ່າງແຫຼເລີຍ ເຮົາກໍຊິມາບອກເຈົ້າເດີ. ກໍຄືຕົວນີ້ແຫຼະ ເຫັນບໍ່? ດຽວເຮົາໄປປຶກສານຳໝູ່ນຳຄູ່ອີກກ່ອນ. ໝູ່ຄາວຽກນະ ໝູ່ເຫັນວ່າເງິນໄດ້ມີແຕ່ 10 ລ້ານ ກັນມາຍັງຄາວຽກນະ ໝູ່ກໍເລີຍປະເລີຍ. ອັນນີ້ເທົ່າໃດອັນນີ້ນະ? 10 ລ້ານ. 10 ລ້ານບໍ່? ແມ່ນ. ອໍ ຫ້ອງຄົວນີ້ 10 ລ້ານເນາະ ນີ້ເນາະ ປະມານ 500 ພີ່ນ້ອງເອີຍເນາະ ປະມານ 500 10 ລ້ານ 500 ຫຼຽນເນາະ. ໝູ່ຄູ່ກໍປະມານພັນ ອ້າຍມັນປະບໍ່ໄດ້ ພັນປາຍພີ່ນ້ອງ ປະມານ ດຶງຄົນນີ້ວ່າຢ່າພາວເລີຍ ເຮັດກ່ອນ 1,500 ນີ້ແຫຼະເນາະ ຄ່າສ້າງ 1,500 ເນາະ ປະມານນີ້ ຄ່າສ້າງເຮັດບ້ານພໍ່ຕູ້ອາເດຍ ເພາະວ່າ 25 ລ້ານເດ້ເນາະ. ນີ້ມີເຮັດຊ່ຳນີ້ ອັນນີ້ 10 ລ້ານ ອັນນີ້ເນາະ 10 ລ້ານ ເຮັດຫ້ອງ ກໍເບິ່ງເນາະ ນ້ອງໄຊ 3 ແມັດນີ້ ຄູນ 6 ແມັດ. 3 ຄູນ 6 3 ຄູນ 6. ຄວາມຍາວນີ້ 3 ຄວາມກວ້າງ 6 ພີ່ນ້ອງເນາະ. ກໍ່ຂຶ້ນຊ່ຳໃດ ອັນເຮັດໝ່ອງຂີ້ຕະໄພໝ່ອງດັງນັ້ນນະ? ຕົງນັ້ນບໍ່? ແມ່ນ. ກໍເທພື້ນຊ່ຳຕົວນີ້ແຫຼະ. ເວລາກໍ່ຂຶ້ນນະ ຊິອັນກໍ່ຂຶ້ນຊ່ຳໃດ? ໃສ່ຝາເຊລາ ໃສ່ໄມ້ຝາເຊລາເລີຍບໍ່ ຕອນນັ້ນ? ອໍ ບໍ່ໄດ້ກໍ່ຂຶ້ນຕົວນີ້ເນາະ. ບໍ່ກໍ່ຂຶ້ນຕົວນີ້. ອໍ ໃສ່ໄມ້ຝາເຊລາຂຶ້ນໄປເລີຍ. ກໍຄືເວລາເທພື້ນກໍເທຊ່ຳຕົວນີ້ ຊ່ຳຕົວນີ້ ຊ່ຳພຽງກັນນີ້ເນາະ. ພຽງກັນນີ້ ບໍ່ໃຫ້ເປັນພັກກັນເດ້. ໂດຍ ໂດຍ. ພັກກັນກັບຕົວນີ້. ພີ່ນ້ອງເອີຍເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ ຖາມຮຽບຮ້ອຍແລ້ວເນາະ. ຄັນວ່າຕົກລົງກັນໄດ້ແລ້ວກະ ເພິ່ນເຮັດອັນນີ້ແລ້ວຮຽບຮ້ອຍແລ້ວກະຈັ່ງຊິ ແລ່ນໄປພຸ້ນເລີຍ ແລ່ນໄປພຸ້ນເລີຍເນາະ. ຄັນວ່າເນາະ ຖ້າໄດ້ລາວກໍດີຄືກັນ ລາວເຮັດງານລະອຽດດີພີ່ນ້ອງເອີຍເນາະ ທາງຊ່າງແຫຼະນີ້ກໍໄດ້ເນາະ. ຄືພໍ່ແມ່ພີ່ນ້ອງເຫັນໃນຄລິບຫັ້ນແຫຼະເນາະ ເຫັນເຮັດບ້ານ ລາວເຮັດບ້ານນ້ອງນ້ຳຫັ້ນແຫຼະພີ່ນ້ອງເອີຍເນາະ. ບ້ານນ້ອງນ້ຳກໍຄືແບບບໍ່ມີໃຜຕິເລີຍ FC ແຕ່ລະຄົນມີແຕ່ວ່າງານລາວດີພີ່ນ້ອງເອີຍເນາະ. ງານຊ່າງແຫຼະຖືວ່າແບບຜ່ານເພິ່ນວ່າ ງານແໜ້ນໜາພີ່ນ້ອງເອີຍເນາະ. ແບບວ່າການບາກໄມ້ບາກຫຍັງຫຍັງຂອງເພິ່ນກະເຮັດແບບລະອຽດເລີຍ ບໍ່ຄືແບບນີ້ພີ່ນ້ອງເອີຍ. ກໍຄືແບບນີ້ ເຫັນບໍ່ ເພິ່ນຍັດໄມ້ຍັດຫຍັງເຂົ້າເຕັມເລີຍນີ້. ນີ້ ເອົາອອກກໍໄດ້ນີ້ ນີ້ເອົາອອກກໍໄດ້ ເຫັນບໍ່ພີ່ນ້ອງ. ໂອ້ ຫ່າງພຸ້ນພີ່ນ້ອງເອີຍເນາະ ລະດັບ 2 ເຊັນພຸ້ນ. ໂອ້ ຈະພໍແລ້ວ ມັນຈັ່ງຕິ່ງ. ຈະພໍນ້ອງໄຊຈັ່ງ ວ້າຍ ວ່າຖ້າເປັນໄປໄດ້ ເອົາ ບໍ່ເອົາແລ້ວວ່າ ນ້າບ່າວເອີຍ ວ່າຊ່າງອັນນີ້ນະວ່າ ເຮັດແນວໃດເນາະ. ໄດ້ຈ້າງເພິ່ນເຮັດແລ້ວພີ່ນ້ອງເອີຍເນາະ. ເນາະ ເອົາ ປະມານນີ້ເນາະ. ຈັ່ງໃດກໍຂອບໃຈຫຼາຍໆເດີຊ່າງເດີ. ໂດຍ ດຽວໄປບອກຜູ້ໃຫຍ່ເພິ່ນກ່ອນເນາະ. ພີ່ນ້ອງເອີຍເນາະ ພໍດີວ່າທາງແມ່ທ່ານເກົ່າທ່ານເດີມແຫຼະພີ່ນ້ອງ ເພິ່ນກະຢາກໄດ້ທາງຊ່າງແຫຼະວ່າຊັ້ນພີ່ນ້ອງ. ເພິ່ນເຫັນຜົນງານເນາະ ຜົນງານຊ່າງແຫຼະຫັ້ນແຫຼະພີ່ນ້ອງ. ກໍຄືເພິ່ນໄປເຮັດເຮືອນນ້ອງນ້ຳ ກະແມ່ທ່ານເກົ່າທ່ານເດີມແຫຼະ ທັງສາມທ່ານນີ້ແຫຼະ ເພິ່ນກະເນາະ ຊຸດຊ່ວຍນ້ອງນ້ຳເຂົ້າມາ. ອັນນີ້ກະຄືກັນ ບ້ານພໍ່ຕູ້ອາເດຍນີ້ກໍໄດ້ພີ່ນ້ອງເອີຍເນາະ. ເພິ່ນກະ ຢາກເຮັດໃຫ້ມັນງາມຫັ້ນແຫຼະພີ່ນ້ອງ ເວົ້າງ່າຍໆເນາະ ຢາກໃຫ້ມັນງາມ ເຮືອນນ້ອງ ບໍ່ແມ່ນນ້ອງຕິເນາະ ເຮືອນພໍ່ຕູ້ອາເດຍເນາະ ພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ປະມານນີ້ເນາະ ຢູ່ເຮືອນນ້ອງໄຊ ມີໂອກາດກໍເລີຍ ເອົາ ຖາມຊ່າງເພິ່ນເບິ່ງເນາະ ຊ່າງແຫຼະ ພີ່ນ້ອງເອີຍເນາະ. ເພິ່ນກໍບອກມາແລ້ວວ່າລາຄາ 25 ລ້ານວ່າຊັ້ນພີ່ນ້ອງເນາະ. ຂະໜາດຍາວ 5 ຄູນ 7 ພີ່ນ້ອງເອີຍເນາະ 5 ຄູນ 7 ເນາະ ເຮືອນພໍ່ຕູ້ 7 ປີພີ່ນ້ອງເນາະ. ເຮືອນຫຼັງນີ້ກໍຂະໜາດ 9 ຄູນ 6 ພີ່ນ້ອງເນາະ ຊົງໂມເດີນເນາະ. ລາວວ່າຊົງນັ້ນມັນເປັນຊົງຫຼັງຊ້ອນ ລາວວ່າມັນເຮັດຄ່ອນຂ້າງຊິຍາກແດ່ ລາວວ່າພີ່ນ້ອງເອີຍ. ກໍເລີຍວ່າເວົ້າລາຄາສູງ ສູງເຕີບແຫຼະພີ່ນ້ອງເນາະ ຖືວ່າສູງເຕີບເດ້ເນາະ 25 ລ້ານເນາະ. ເຮືອນນ້ອງປູນານະ 20 ພີ່ນ້ອງເອີຍເນາະ ຕອນນັ້ນນະ 20 ເພິ່ນວ່າ. ບັດນີ້ມາເຮັດນຳພໍ່ຕູ້ອັນນີ້ກໍເພີ່ມໄປອີກໜ້ອຍໜຶ່ງພີ່ນ້ອງ ເພີ່ມໄປ 5 ລ້ານພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວໄປພູດຄຸຍກັບອັນນ່າທາງໝູ່ຄູ່ກ່ອນເດີພີ່ນ້ອງເດີເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ ແລະ ກໍຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ທຸກຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ. ເອົາ FC ຄອມເມັນມາເບິ່ງດູພີ່ນ້ອງວ່າ ເຮັດເຮືອນພໍ່ຕູ້ອາເດຍ ຊ່າງແຫຼະເພິ່ນເວົ້ານີ້ລາຄາແພງແຮງສ່ຳໃດພີ່ນ້ອງ ຫຼືວ່າແພງຫຼືຖືກ ກໍຄອມເມັນມາເບິ່ງພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆ ໄວ້ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ເນາະ ກ່າວຄຳວ່າສະບາຍດີພີ່ນ້ອງ.